າຍດີບັນດາທ່ານ, ມື້ນີ້ເຮົາກໍຈະມາອັບເດດສູນການຄ້າກອກໆ ເມກາມໍ ປະຕູໄຊເນາະ. ຖືວ່າເປັນອີກໜຶ່ງມື້ທີ່ວ່າທາງທີມງານ KPN ໄດ້ລົງພາກສະໜາມຕິດຕາມຄວາມຄືບໜ້າ ຫຼືວ່າການກະກຽມ ກຽມເປີດສູນການຄ້າກອກໆ ຊຶ່ງຈະເປີດຢ່າງເປັນທາງການໃນວັນທີ 8 ເດືອນສິງຫາ 2026 ນີ້. ຊຶ່ງການກະກຽມດັ່ງກ່າວກໍຖືວ່າມີຄວາມພ້ອມເຕັມຮ້ອຍເນາະ. ສຳລັບວັນທີ 8 ສິງຫາ 2026 ຖືວ່າເປັນມື້ເປີດຢ່າງເປັນທາງການ. ໃນໜຶ່ງອາທິດທີ່ຜ່ານມາ, ສູນການຄ້າກອກໆ ແມ່ນໄດ້ທົດລອງເປີດໃຫ້ລູກຄ້າ ຫຼືວ່ານັກທ່ອງທ່ຽວໄດ້ເລາະຢ້ຽມຊົມເປັນການຄ່າວໆໄປແລ້ວ, ເຫັນວ່າໄດ້ຮັບການຕອບຮັບເປັນຢ່າງດີ. ຊຶ່ງລູກຄ້າທັງພາຍໃນນະຄອນຫຼວງ ແລະ ນັກທ່ອງທ່ຽວຕ່າງປະເທດ ກໍໃຫ້ຄວາມສົນໃຈເນາະ ໄປຢ້ຽມຊົມ ທ່ຽວຊົມສູນການຄ້າດັ່ງກ່າວ ຖືວ່າຄັບຄາໜາແໜ້ນ, ຖືວ່າເປັນປາກົດການໃໝ່ ປະສົບການໃໝ່ທີ່ເກີດຂຶ້ນຢູ່ໃນນະຄອນຫຼວງວຽງຈັນ. ເຮົາຈະມາພົບກັນອີກໃນວັນທີ 8 ສິງຫາ 2026 ຊຶ່ງກົງກັບມື້ວັນເສົາ, ຊຶ່ງພາບບັນຍາກາດດັ່ງກ່າວກໍຈະມີຄວາມຄຶກຄື້ນ ແລະ ກໍຈະເຕັມໄປດ້ວຍນັກທ່ອງທ່ຽວຜູ້ຄົນ, ຊຶ່ງເປັນວັນພັກຜ່ອນ, ຄິດວ່າຜູ້ຄົນທີ່ຈະມາທ່ຽວ ຫຼືວ່າຊັອບປິງຢູ່ທີ່ສູນການຄ້າແຫ່ງນີ້ກໍຈະຄຶກຄາໜາແໜ້ນ. ເອົາເປັນວ່າພາບບັນຍາກາດໃນມື້ນັ້ນ ທາງທີມງານເຮົາຈະເກັບມາໃຫ້ທ່ານຜູ້ຊົມ ຜູ້ທີ່ຢູ່ທາງບ້ານ ຫຼືວ່າຢູ່ຕ່າງປະເທດໄດ້ຮັບຊົມກໍດີ. ຖືກອົກຖືກໃຈກໍຢ່າລືມກົດໄລ ກົດຕິດຕາມ ຫຼືວ່າກົດ Subscribe ໃຫ້ທີມງານແດ່ເດີ. ສະບາຍດີທຸກຜູ້ທຸກຄົນ FC. ມື້ນີ້ເຮົາກໍຈະມາອັບເດດກ່ຽວກັບສູນການຄ້າກອກໆເນາະ. ຖືວ່າມື້ນີ້ເປັນມື້ສຸດທ້າຍໃນການຫ້າງຫາກະກຽມເພື່ອກຽມເປີດໃນວັນທີ 8 ເດືອນ 8 2026 ເນາະ. ຖືວ່າມື້ນີ້ທີມງານເຮົາກໍໄດ້ລົງພື້ນທີ່ຕົວຈິງເປັນສູນການຄ້າ, ຊຶ່ງຈະສັງເກດເຫັນໄດ້ວ່າ ຢູ່ທີ່ສູນການຄ້າກອກໆ ໄດ້ມີການກະກຽມງານເພື່ອກຽມເປີດ, ມີການຕົບແຕ່ງ, ມີການເອຢອງປະດັບປະດາຕ່າງໆ. ຈຸດທີ່ຂ້າພະເຈົ້າຢືນນີ້ກໍຄືຢູ່ທີ່ພາກກົງກັນຂ້າມກັບໂຊນອາຄານຈອດລົດເນາະ, ຊຶ່ງຢູ່ເບື້ອງທະນາຄານຂອງຈີນ. ນີ້ກໍແມ່ນເປັນອາຄານຈອດລົດເນາະ, ຖືວ່າເປັນອາຄານເຈັດຊັ້ນ, ຊຶ່ງໃນມື້ງານກໍຈະເຕັມເບິດແຫຼະ ບໍລິເວນແຫ່ງນີ້. ຕອນນີ້ເຮົາກໍຈະສັງເກດເຫັນວ່າມີທີມງານຕິດຕັ້ງປ້າຍໃສ່ວ່າບ່ອນຈອດລົດສຳລັບບຸກຄົນທົ່ວໄປ ແລະ ບ່ອນຈອດລົດສຳລັບ VIP. ແນ່ນອນວ່າມື້ເປີດງານ ມື້ວັນທີ 8 ເດືອນ 8 ເປັນຕົ້ນໄປ ກໍຈຸດນີ້ກໍຈະອັ່ງອໍ ແລະ ເຕັມໄປດ້ວຍລົດເນາະ, ຊຶ່ງຈຸດນີ້ກໍລົດຈະຕິດຫຼາຍ ເນື່ອງຈາກວ່າລູກຄ້າ ແລະ ຜູ້ມາທ່ຽວຊົມຖືວ່າມາຫຼາຍ. ພາບທີ່ຢູ່ຊ້າຍມືກໍເປັນທະນາຄານອຸດສາຫະກຳ ແລະ ການຄ້າຂອງຈີນເນາະ. ຕອນນີ້ເຮົາກໍມາຢູ່ພື້ນທີ່ບ່ອນຈອດລົດໂຊນ A. ສຳລັບສູນການຄ້າກອກກອກກໍມີຈຸດຈອດລົດຢູ່ສອງໂຊນເນາະ ຄືໂຊນ A ແລະ ໂຊນ B. ໂຊນ B ແມ່ນຈະຢູ່ອີກດ້ານໜຶ່ງ. ສຳລັບຈຸດນີ້ແມ່ນໂຊນ A ເນາະ ໂຊນ A ເປັນອາຄານຫົກເຈັດຊັ້ນ. ສູນການຄ້າກອກກອກ ຖືວ່າເປັນສູນການຄ້າໃຫຍ່ທີ່ເປັນການລົງທຶນຂອງນັກລົງທຶນຈີນເນາະ ຫຼືວ່າປະເທດເກົາຫຼີໃຕ້ເນາະ ຫຼືວ່າສາທາລະນະລັດເກົາຫຼີ ຊຶ່ງເປັນກຸ່ມບໍລິສັດໃນເຄືອໂຄລາວ. ຖືວ່າເປັນສູນການຄ້າທີ່ໃຫຍ່ ແລະ ກໍມີຄວາມທັນສະໄໝ, ການບໍລິການຄົບວົງຈອນເນາະ, ມີທັງຮ້ານອາຫານ, ຮ້ານແຟຊັ່ນ, ສິນຄ້າຕ່າງໆ, ລວມເຖິງຮ້ານບັນເທີງຄົບວົງຈອນ, ເປັນສະຖານທີ່ພັກຜ່ອນຂອງຄົນໃນເມືອງເນາະ. ຖືວ່າຕັ້ງຢູ່ສີ່ແຍກໄຟແດງໂພນສະອາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂຕນີ້ກໍຈະເປັນຮ້ານຄ້າເຈມາດ. ໂຕນີ້ກໍຈະເປັນທະນາຄານອຸດສາຫະກຳການຄ້າຂອງຈີນ ສາຂານະຄອນຫຼວງ ຊຶ່ງກໍຢູ່ຄົນລະພາກກັບສູນການຄ້າກອກກອກ. ຕອນນີ້ທັງພະນັກງານ ແລະ ພາກສ່ວນຕ່າງໆ ກຳລັງພາກັນກະກຽມຕິດຕັ້ງປ້າຍ ຫຼືວ່າຈຸດບອກຕ່າງໆ ເພື່ອໃຫ້ສຳເລັດໃນມື້ອື່ນ ຊຶ່ງເປັນມື້ເປີດງານ. ໂຕນີ້ກໍຈະເປັນບັນດາແບຣນຕ່າງໆ ທີ່ວ່າເຂົ້າມາເປີດບູດເປີດຮ້ານໃນສູນການຄ້າແຫ່ງນີ້ເນາະ. ຖືວ່າມີແຕ່ແບຣນທີ່ມີຊື່ສຽງໂດ່ງດັງ ແລະ ກະລະດັບສາກົນເນາະ. ຖືວ່າກະມີເກືອບ 20 ກວ່າແບຣນ. ຕອນນີ້ຂ້າພະເຈົ້າກໍຢູ່ທີ່ດ້ານນອກຂອງອາຄານເນາະ. ກໍຖືວ່າມື້ອື່ນ ເຊົ້າວັນເສົາ ແລະ ວັນທິດ ກໍຖືວ່າບັນຍາກາດຈຸດນີ້ກໍຈະເຕັມໄປດ້ວຍຜູ້ຄົນ ແລະ ນັກທ່ອງທ່ຽວ ຊຶ່ງຈະມາຊັອບປິງ ຫຼືວ່າຈັບຈ່າຍຊື້ຂາຍຕ່າງໆ. ຖືວ່າເປັນສູນການຄ້າທີ່ວ່າຕອບໂຈດຜູ້ຄົນໃນເມືອງ ແລະ ກໍນັກທ່ອງທ່ຽວກໍໃຫ້ຄວາມສົນໃຈ ບໍ່ວ່າທັງຄົນລາວ ແລະ ຄົນຕ່າງປະເທດ. ນີ້ກໍຈະເປັນສີ່ແຍກໄຟແດງເນາະ ທີ່ວ່າສູນການຄ້າຈະຢູ່ຕິດກັບສີ່ແຍກໄຟແດງເລີຍ. ເປັນສີ່ແຍກໄຟແດງທີ່ວ່າສາມາດເດີນທາງມາໄດ້ທຸກຈຸດເນາະ ເອີ້ນວ່າທິດເໜືອ ທິດໃຕ້ ທິດຕາເວັນອອກ ທິດຕາເວັນຕົກ. ຖືວ່າສູນການຄ້າກອກກອກ ຖືວ່າຕັ້ງຢູ່ໃນຈຸດຍຸດທະສາດທີ່ສຳຄັນເນາະ ທີ່ສາມາດເດີນທາງມາສະດວກສະບາຍ ເນື່ອງຈາກວ່າການເດີນທາງກໍຕັ້ງຢູ່ໃນຈຸດຍຸດທະສາດທີ່ສຳຄັນ ການໄປມາກໍສະດວກເນາະ. ລະບົບການຂົນສົ່ງລົດ BRT ກໍຖືວ່າມີສະຖານີທີ່ວ່າຕິດກັບສູນການຄ້າກອກກອກແຫ່ງນີ້. ການເດີນທາງມາທີ່ສູນການຄ້າກອກກອກ ຫຼືວ່າມາທ່ຽວທີ່ສູນການຄ້າກອກກອກ ສາມາດເດີນທາງມາໄດ້ໃນທຸກເສັ້ນທາງ ແລ້ວກໍສິ່ງອຳນວຍຄວາມສະດວກກໍມີຫຼາຍເນາະ ເນື່ອງຈາກວ່າຢູ່ທາງດ້ານຂ້າງຂອງສູນການຄ້າກອກກອກນີ້ ກໍມີສະຖານີ BRT ໂພນສະອາດເນາະ ຊຶ່ງເຮົາຈະສາມາດຂີ່ລົດ BRT ຂຶ້ນມາຈາກສະຖານີຕະຫຼາດເຊົ້າ ຫຼືວ່າສະຖານີປະຕູໄຊເນາະ ມາຍັງຈຸດ ມາລົງຈຸດນີ້ ແລ້ວກໍສາມາດມາທ່ຽວໄດ້ ຫຼືຈະເດີນທາງມາທາງເບື້ອງທາດຫຼວງ ກໍສາມາດເດີນທາງມາໄດ້. ເຮົາກໍສາມາດຂຶ້ນລົດ BRT ຢູ່ສະຖານີໂພນເຄັງ ສະຖານີພິພິທະພັນປ້ອງກັນຄວາມສະຫງົບ ກໍມາລົງຢູ່ທີ່ສະຖານີໂພນສະອາດເນາະ ກໍຫ່າງກັນຢູ່ປະມານ 600 ແມັດເທົ່ານັ້ນ. ຖືວ່າເປັນສະຖານີທີ່ວ່າອຳນວຍຄວາມສະດວກ ຫຼືວ່າເດີນທາງກໍມີຄວາມສະດວກສະບາຍຕໍ່ການໄປຍັງຈຸດຕ່າງໆເນາະ. ຢ້ານຖ້າວ່າຢ້ານລົດຕິດ ຫຼືວ່າການເດີນທາງບໍ່ສະດວກ ກໍສາມາດຊົມໃຊ້ລົດເມສາທາລະນະ ກໍຄືລົດ BRT ໄດ້. ຖືວ່າຕອນນີ້ເຮົາກໍຢູ່ອາຄານດ້ານນອກເນາະ ເພື່ອມາອັບເດດກ່ອນມື້ເປີດ. ຖືວ່າມື້ນີ້ກໍຝົນຍັງຕົກເໝືອນເດີມເນາະ ເນື່ອງຈາກວ່າຝົນກໍຕົກມາເປັນເວລາຫົກມື້ແລ້ວ. ມື້ນີ້ຖືວ່າຝົນຍັງຕົກມາເໝືອນເດີມ. ຕອນນີ້ເພິ່ນກໍຍັງຫ້າມປ້າຍມ້ຽນຢູ່. ໂຕນີ້ກໍຈະເປັນສະຖານີ BRT ໂພນສະອາດເນາະ ຖືວ່າການເດີນທາງມາທ່ຽວກອກໆ ສາມາດຂີ່ລົດ BRT ມາໄດ້ເນາະ ເພື່ອຫຼຸດຜ່ອນການແອອັດຂອງລົດໃນມື້ເປີດ. ເຮົາກໍສາມາດຈອດລົດຢູ່ທີ່ຕະຫຼາດເຊົ້າ ແລ້ວຂຶ້ນຢູ່ລົດຢູ່ທີ່ຕະຫຼາດເຊົ້າລົງມາສະຖານີໂພນສະອາດ ກໍມີ ເຮັດໃຫ້ເຮົາມີຄວາມສະດວກສະບາຍເນາະ. ຫຼືວ່າຈະຂຶ້ນມາແຕ່ເສັ້ນໄກສອນພົມວິຫານ ກໍມີຫຼາຍໆຈຸດ ຕັ້ງແຕ່ຈຸດດົງໂດກ, ບ້ານພັກຊີເກມ, ສະພັງເມິກ ຫຼືວ່າຫຼັກ 5 ຕ່າງໆເນາະ ສາມາດມາລົງຢູ່ທີ່ສະຖານີໂພນສະອາດ ແລະ ຍ່າງຂ້າມທາງມາໄດ້. ຕົວນີ້ກໍຈະເປັນບ່ອນຈອດລົດໂຊນ B ເນາະ ຖືວ່າຢູ່ດ້ານຫຼັງຂອງສູນການຄ້າກອກໆ ເບື້ອງປະຕູໄຊເນາະ. ໂຊນຈອດລົດໂຊນ B ທີ່ສາມາດຈອດທັງໄດ້ລົດໃຫຍ່ ແລະ ລົດຈັກ ຊຶ່ງສາມາດຈອດໄດ້ທັງລົດໃຫຍ່ ແລະ ລົດຈັກເນາະ ເປັນໂຊນ B. ຈາກຈຸດຢູ່ທີ່ໜ້າສູນການຄ້າກອກໆ ເຮົາຍັງສາມາດແນມເຫັນປະຕູໄຊເນາະ ຖືວ່າຢູ່ທາງດ້ານໜ້າ. ມື້ອື່ນເດີເປີດເນາະ. ຖືວ່າລູກຄ້າເພິ່ນກໍບໍ່ໄດ້ອັບເດດຂ່າວເນາະ ເພິ່ນກໍເລີຍບໍ່ຮູ້ວ່າຮ້ານຄ້າເປີດ. ສູນການຄ້າກອກໆ ຫ່າງຈາກປະຕູໄຊປະມານ 300-400 ແມັດນີ້ແຫຼະ ປະມານ 400 ແມັດ. ເມື່ອທ່ານມາທ່ຽວປະຕູໄຊ ຢາກມາທ່ຽວສູນການຄ້າກອກໆ ສາມາດຍ່າງມາໄດ້ເນາະ ຕາມເສັ້ນທາງດັ່ງກ່າວ. ຕອນນີ້ຂ້າພະເຈົ້າກໍຢືນຢູ່ ເຂົ້າມາຢູ່ທີ່ສະຖານີໂພນສະອາດແລ້ວເນາະ. ທີ່ວ່າກໍເປັນສະຖານີທີ່ວ່າໃຫຍ່ເຕີບເນາະ ທີ່ວ່າຂ້າງກັບສູນການຄ້າກອກໆ ຊຶ່ງກໍກົງກັນຂ້າມຄົນລະພາກທາງເລີຍ. ເມື່ອທ່ານມາລົງຢູ່ທີ່ສະຖານີໂພນສະອາດ ເຮົາກໍສາມາດຍ່າງຂ້າມທາງມ້າລາຍໄປຍັງສູນການຄ້າໄດ້ ແລະ ໃນອະນາຄົດຕໍ່ໜ້າເພິ່ນກໍຈະເຮັດສະພານເຊື່ອມເນາະ ອາດຈະເປັນໄປໄດ້ວ່າຈະເຮັດສະພານເຊື່ອມ ເພື່ອໃຫ້ຜູ້ໂດຍສານນີ້ສາມາດຍ່າງຂ້າມໄປທີ່ສູນການຄ້າໄດ້. ທັງນີ້ກໍເພື່ອຄວາມປອດໄພຂອງຜູ້ໂດຍສານ ແລ້ວກໍວ່ານັກທ່ອງທ່ຽວເນາະ ເພື່ອປ້ອງກັນບໍ່ໃຫ້ຍ່າງຂ້າມທາງ ເນື່ອງຈາກວ່າມີລົດສັນຈອນຕະຫຼອດ. ສູນການຄ້າກອກໆ ຖືວ່າເປັນສູນການຄ້າທີ່ວ່າຕອບໂຈດຄົນໃນເມືອງເນາະ ຖືວ່າຕັ້ງຢູ່ໃນທຳເລທີ່ດີເນາະ ເຊິ່ງສູນການຄ້າແຫ່ງນີ້ກໍອອກແບບໃຫ້ລົງໂຕກັບຕົວເມືອງທີ່ມີຄວາມທັນສະໄໝ ມີພື້ນທີ່ທີ່ກວ້າງຂວາງ ແລະ ສາມາດຊັອບປິງ ຫຼືວ່າຊອກຊື້ຊອກຫາສິນຄ້າທີ່ວ່າລະດັບສາກົນ ແບຣນເນມລະດັບສາກົນເນາະ ກໍຖືວ່າໄດ້ຖືກນຳມາຈຳໜ່າຍ ແລ້ວກໍເປີດຫ້ອງຂາຍຢູ່ທີ່ສູນການຄ້າແຫ່ງນີ້. ຫຼັກໆກໍສ່ວນໃຫຍ່ກໍຈະເປັນສິນຄ້າມາຈາກປະເທດເກົາຫຼີເນາະ ທີ່ວ່າຜູ້ຄົນນິຍົມຊົມຊອບ ບໍ່ວ່າຈະເປັນແຟຊັນ ເຄື່ອງນຸ່ງຫົ່ມ ເກີບ ແລ້ວກະສິນຄ້າຄວາມງາມ ສິນຄ້າເຄື່ອງສຳອາງຕ່າງໆ. ນອກຈາກນີ້ກໍຍັງມີແບຣນ ຫຼືວ່າຍີ່ຫໍ້ດັງໆຈາກສາກົນເນາະ ກໍມາຮ່ວມເປີດຕົວແທນຈຳໜ່າຍ ຫຼືວ່າຫ້ອງວາງສະແດງ ຫ້ອງຂາຍຢູ່ທີ່ສູນການຄ້າແຫ່ງນີ້. ຈຸດທີ່ຂ້າພະເຈົ້າຢືນນີ້ກໍຢູ່ເບື້ອງທີ່ສະຖານີ BRT ໂພນສະອາດເນາະ ກໍຖືວ່າເປັນຍຸດທະສາດທີ່ສຳຄັນໃນການເດີນທາງໄປມາ ກໍມີຄວາມສະດວກສະບາຍ ເນື່ອງຈາກວ່າຜູ້ທີ່ວ່າມາທ່ຽວບໍ່ຢາກເອົາລົດມາເອງ ກໍສາມາດຂີ່ລົດເມສາທາລະນະ ຫຼືວ່າລົດເມ BRT ໄດ້ເນາະ ກໍຖືວ່າເຮົາສາມາດຂຶ້ນໄດ້ໃນຫຼາຍໆຈຸດ ເພື່ອມາລົງຢູ່ທີ່ສະຖານີແຫ່ງນີ້ ແລ້ວກໍຂ້າມໄປຍັງສູນການຄ້າພິເສດເນາະ. ເຮົາຢ້ຳຕື່ມເນາະ ສູນການຄ້າຈະເປີດຢ່າງເປັນທາງການກໍຄືວັນທີ 8 ສິງຫາ 2026 ຖືກວັນເສົາ ຊຶ່ງເປັນມື້ວັນພັກຜ່ອນ ກໍຄິດວ່ານັກທ່ອງທ່ຽວຈະເດີນທາງມາທ່ຽວຊົມເປັນຈຳນວນຫຼວງຫຼາຍ ພາລູກພາເຕົ້າ ພາຄອບພາຄົວ ຖືວ່າເຮົາກໍຈະໄດ້ມາອັບເດດອີກຄັ້ງໜຶ່ງ ໃຫ້ເຫັນພາບບັນຍາກາດວ່າຜູ້ຄົນຈະມາກນ້ອຍຫຼາຍປານໃດ ແລ້ວກໍໃຫ້ຄວາມສົນໃຈຕໍ່ສູນການຄ້າແຫ່ງນີ້. ຜ່ານການເປີດທົດລອງຜ່ານມາກໍເຫັນວ່າຜູ້ຄົນຄັບຂາໜາແໜ້ນເນາະ ແລ້ວກໍໃຫ້ຄວາມສົນໃຈທັງຄົນລາວ ແລະ ຄົນຕ່າງປະເທດ ກໍຖືວ່າໄດ້ຮັບການຕອບຮັບທີ່ດີ ຖືວ່າບໍ່ທັນເປີດທາງການ ແຕ່ກໍໄດ້ຮັບການຕອບຮັບທີ່ດີ ຖືວ່າເອີ້ນວ່າເປັນໂປຣເຈັກໃໝ່ ເປັນສີສັນໃໝ່ ເປັນປະສົບການໃໝ່ທີ່ວ່າສູນການຄ້າແຫ່ງນີ້ໄດ້ຕອບສະໜອງ ອຳນວຍຄວາມສະດວກຕ່າງໆ ທາງດ້ານສິນຄ້າ ແລະກະການຊື້ການຂາຍຢູ່ໃນນະຄອນຫຼວງວຽງຈັນແຫ່ງນີ້. ພ້ອມກັນນີ້ຍັງສ້າງສີສັນ ສ້າງບັນຍາກາດໃຫ້ກັບນະຄອນຫຼວງມີຄວາມຄຶກຄື້ນ ມີບ່ອນທ່ຽວ ບ່ອນຊັອບປິງຕ່າງໆ. ຕອນນີ້ລົດ BRT ກຳລັງມາ ວ່າລົດ BRT ກະແລ່ນທຸກໆ 15 ຫາ 20 ນາທີເນາະ ກໍສາມາດເດີນທາງຕະຫຼອດເວລາ. ເຮົາກໍຈະເຫັນຜູ້ໂດຍສານເນາະ ເດີນທາງຈາກສະຖານີອື່ນມາລົງສະຖານີນີ້.